ຂະບວນການປ້ອງກັນພະຍາດໄຂ້ຍຸງລາຍຢູ່ທີ່ເມືອງສັງທອງ ທີ່ປະຕິບັດຢ່າງຕໍ່ເນື່ອງ ແລະ ມີປະສິດທິຜົນດີ. ສາທາລະນະສຸກເມືອງສັງທອງຮຽກຮ້ອງມາຍັງປະຊາຊົນໃຫ້ຮ່ວມກັນທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍ ແລະ ກໍເປັນເຈົ້າການຮ່ວມກັນ. ທ່ານ ພອນສະຫວັນ ສິງຫາລາດ ວ່າການຫົວໜ້າຫ້ອງການສາທາລະນະສຸກເມືອງສັງທອງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ, ໃນໄລຍະຜ່ານມາ ທາງຫ້ອງການຂອງພວກເຮົາໄດ້ເອົາໃຈໃສ່ວຽກງານປ້ອງກັນ ແລະ ຄວບຄຸມພະຍາດໄຂ້ຍຸງ, ພ້ອມທັງລົງໃຫ້ສຸຂະສຶກສາແກ່ປະຊາຊົນ, ໃຫ້ການແນະນຳຕິດຕາມ ແລະ ນຳພາທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍ, ເຮັດໃຫ້ວຽກງານດັ່ງກ່າວມີຜົນສຳເລັດເປັນຢ່າງດີ. ໃນປີນີ້ມາຮອດປັດຈຸບັນມີໄຂ້ຍຸງລາຍ 18 ກໍລະນີ, ກວມເອົາເຈັດບ້ານໃນ 35 ບ້ານທົ່ວເມືອງ. ເຊິ່ງວ່າສະພາບການເກີດມີກໍລະນີໄຂ້ຍຸງລາຍຢູ່ເມືອງສັງທອງເຮົານີ້ເນາະ ຖືວ່າປີນີ້ມາຮອດປັດຈຸບັນນີ້ກໍມີຢູ່ 18 ກໍລະນີທີ່ວ່າເກີດຂຶ້ນເນາະ, ໃນນັ້ນກໍເປັນຍິງເຈັດກໍລະນີເນາະ, ເຊິ່ງກວມຢູ່ໃນແປດບ້ານເນາະ. ຖືວ່າໃນແປດບ້ານຫັ້ນ ແລະ ໃນນັ້ນກະມີບ້ານທີ່ມີຫຼາຍກວ່າໜຶ່ງກໍລະນີ ມີຢູ່ສາມບ້ານເນາະ, ຄືບ້ານໄຮໃຕ້ເນາະ ມີສາມກໍລະນີເກີດຂຶ້ນ, ບ້ານຄົກເພີງກໍມີສາມກໍລະນີເນາະ, ໃນນັ້ນກະແມ່ນບ້ານເພຍລາດທີ່ມີຫຼາຍກວ່າໝູ່ ມີເຈັດກໍລະນີ ຂອງກໍລະນີໄຂ້ເລືອດອອກເນາະ, ເຊິ່ງວ່ານີ້ແມ່ນສະພາບການເກີດຜູ້ຕິດເຊື້ອໄຂ້ເລືອດອອກຢູ່ເມືອງສັງທອງຂອງເຮົາເນາະ. ຕໍ່ກັບສະພາບການດັ່ງກ່າວນີ້ເນາະ ຖືວ່າທາງຂະແໜງການສາທາລະນະສຸກພວກເຮົາເນາະ ໄລຍະຜ່ານມາກໍແມ່ນພວກເຮົາກໍໄດ້ສຸມໃສ່ໃນການປ້ອງກັນ ໂດຍສະເພາະກໍແມ່ນການລົງເຄື່ອນໄຫວໂຄສະນາໃຫ້ສຸຂະສຶກສາເນາະ ໃນ 35 ບ້ານຫັ້ນ ເຮົາເຮັດເຊື່ອມສານກັບການລົງເຄື່ອນໄຫວສັກຢາກັນພະຍາດຮອບປົກກະຕິ ແລະ ເຮັດການເຄື່ອນໄຫວໂຄສະນາສະເພາະ ແລະ ແມ່ນຢູ່ໃນແປດບ້ານທີ່ມີກໍລະນີນີ້ ແມ່ນພວກເຮົາໄດ້ລົງໄປເຮັດລົດເຄື່ອນທີ່ເນາະ ເລາະໂຄສະນາໄປຕາມຮອບບ້ານ. ອັນນີ້ແມ່ນພວກເຮົາກໍໄດ້ລົງ. ພ້ອມດຽວກັນນັ້ນກໍແມ່ນທີມແພດສາທາລະນະສຸກເຮົາເນາະ ໂດຍສະເພາະແມ່ນກະຂະແໜງການເນາະ ທາງດ້ານລະບາດ ແລະກະຜູ້ຮັບຜິດຊອບວຽກງານໄຂ້ຍຸງສຸຂະສຶກສານີ້ ກໍໄດ້ລົງສົມທົບກັບ ອສວ ບ້ານເນາະ ລົງເຮັດການສຳຫຼວດໜອນນ້ຳຍຸງລາຍເນາະ, ເຊິ່ງວ່າຜ່ານມາພວກເຮົາກໍໄດ້ຈັດຕັ້ງປະຕິບັດຢູ່ 18 ຄັ້ງເນາະ. ອັນນີ້ການລົງສຳຫຼວດຂອງພວກເຮົາກໍຢູ່ 6,533 ຫຼັງຄາເຮືອນເນາະ, 8,441 ພາຊະນະເນາະ. ຜ່ານການສຳຫຼວດຫັ້ນກໍເຫັນວ່າຢູ່ເມືອງສັງທອງຂອງພວກເຮົາເນາະ ໂດຍສະເພາະແມ່ນບ້ານທີ່ມີກໍລະນີນີ້ກໍເຫັນວ່າອັດຕາຄວາມໜາແໜ້ນ ຫຼືວ່າຊຸກຊຸມຂອງຍຸງຫັ້ນກໍສູງເນາະ, ເປັນເງື່ອນໄຂທີ່ວ່າເຮັດໃຫ້ມີຄວາມສ່ຽງທີ່ການແຜ່ຂອງເຊື້ອຫັ້ນຈະມີໂອກາດທີ່ວ່າຈະຂະຫຍາຍໄປເນາະ. ແຕ່ຕໍ່ກັບສະພາບຫັ້ນກໍຖືວ່າພວກເຮົາກໍໄດ້ເຮັດເນາະ ຢ່າງແຂງຂັນເນາະ, ເມື່ອສຳຫຼວດແລ້ວກໍແມ່ນໄດ້ທຳລາຍແຫຼ່ງເພາະພັນໜອນນ້ຳນັ້ນໄປນຳເນາະ, ໂດຍສະເພາະແມ່ນການຂວ້ຳກະໂປະກະປ໋ອງເນາະ, ການແນະນຳໃຫ້ພໍ່ແມ່ປະຊາຊົນໃນການປິດພາຊະນະທີ່ເກັບນ້ຳໄວ້ໃຊ້ຫັ້ນ ບໍ່ໃຫ້ຍຸງໄປໄຂ່ໃສ່ເນາະ. ພ້ອມດຽວກັນນັ້ນກໍປຸກລະດົມໃຫ້ພໍ່ແມ່ປະຊາຊົນໃນການເອົາປາມາປ່ອຍໃສ່ໃນຈຸດທີ່ບໍ່ສາມາດປົກປິດ ຫຼືວ່າທຳລາຍໄດ້ ເປັນຕົ້ນແມ່ນຮ່ອງ ເປັນບວກ ເປັນໜອງຢູ່ອ້ອມແອ້ມເຮືອນຊານນັ້ນ ກໍແມ່ນໃຫ້ເຂົາເຈົ້າເອົາປາເນາະມາປ່ອຍ ເປັນຕົ້ນກໍແມ່ນປາຫາງນົກຍູງເນາະ. ອັນນີ້ພວກເຮົາເຮັດ ແລະ ຕໍ່ກັບສະພາບຄວາມສ່ຽງດັ່ງກ່າວນີ້ເນາະ ທາງອົງການປົກຄອງເມືອງເພິ່ນກະໄດ້ໃຫ້ຄວາມສຳຄັນ ໂດຍເພິ່ນກະໄດ້ອອກແຈ້ງການເນາະ ແນະນຳລົງຫາສຳນັກງານອ້ອມຂ້າງເມືອງນີ້ ແລະກະບ້ານເນາະ ໃຫ້ເພີ່ມທະວີຄວາມເອົາໃຈໃສ່ໃນການປ້ອງກັນເນາະ ແລະກະຄວບຄຸມພະຍາດໄຂ້ເລືອດອອກນີ້ເນາະ. ໂດຍສະເພາະແມ່ນກະໄດ້ເນັ້ນໃຫ້ອຳນາດການປົກຄອງໄດ້ເອົາໃຈໃສ່ ແລະ ເປັນເຈົ້າການໃນການເຮັດຂະບວນການປຸກລະດົມພໍ່ແມ່ປະຊາຊົນຫັ້ນ ໃນການເຮັດອະນາໄມປະຈຳອາທິດເນາະ, ໂດຍສະເພາະແມ່ນການປະຕິບັດ 5 ປ ຢູ່ຂັ້ນບ້ານຫັ້ນເນາະ. ອັນນີ້ເພິ່ນກໍໄດ້ມີແຈ້ງການຂອງອົງການປົກຄອງເມືອງລົງຫາບ້ານ ແລະ ຕໍ່ວຽກນີ້ເນາະ ກໍພວກເຮົາກໍໄດ້ເຮັດເປັນຂະບວນການ ແລະ ກໍເປັນຂະບວນການທາງການທີ່ວ່າທາງເມືອງເນາະ ຮ່ວມກັບອົງການປົກຄອງເມືອງ ເປີດເປັນຂະບວນການໃຫຍ່ໃນການປຸກລະດົມທົ່ວເມືອງ ກໍແມ່ນໃນຄັ້ງວັນທີ 31 ເດືອນ 5 ທີ່ຜ່ານມາຫັ້ນເນາະ ພວກເຮົາກໍໄດ້ເປີດຂະບວນການຢູ່ທີ່ບ້ານໂຄກເພີງ ເຊິ່ງໃນໄລຍະນັ້ນກໍເປັນບ້ານທີ່ວ່າມີກໍລະນີຫຼາຍເນາະ ແນວນັ້ນ. ແຕ່ວ່າມາຮອດປັດຈຸບັນ ຖືວ່າສະພາບບ້ານດັ່ງກ່າວຫັ້ນກໍຖືວ່າບໍ່ມີກໍລະນີໃໝ່ເນາະ, ແຕ່ວ່າອັນນີ້ແມ່ນການຈັດຕັ້ງປະຕິບັດທີ່ພວກເຮົາໄດ້ເຮັດເນາະ. ແຕ່ວ່າມາເບິ່ງໂດຍລວມເນາະ ການຈັດຕັ້ງປະຕິບັດນີ້ ຖ້າຈະມີແຕ່ເບື້ອງອົງການປົກຄອງ ຫຼື ສາທາລະນະສຸກຂອງເຮົານີ້ເນາະ ະແມ່ນບໍ່ສາມາດທີ່ຈະສາມາດຄວບຄຸມໄດ້ເນາະ ຫາກວ່າຍັງບໍ່ມີການຮ່ວມມື ຫຼື ຄວາມເປັນເຈົ້າການຂອງຊຸມຊົນ ກໍຄືອຳນາດການປົກຄອງ ໂດຍສະເພາະແມ່ນພໍ່ແມ່ປະຊາຊົນແຕ່ລະຄົວເຮືອນຫັ້ນ ຄັນຫາກບໍ່ໃຫ້ຄວາມສຳຄັນ ບໍ່ໃຫ້ການຮ່ວມມືນີ້ ເມືອງສັງທອງຂອງພວກເຮົາກໍຍັງມີຄວາມສ່ຽງທີ່ວ່າຈະຄວບຄຸມໄດ້ຍາກເນາະ ກ່ຽວກັບພະຍາດໄຂ້ເລືອດອອກ. ເພາະມາອີງໃສ່ສະພາບປັດຈຸບັນນີ້ເນາະ ກໍຄືສະພາບດິນຟ້າອາກາດ ກໍແມ່ນເອື້ອອຳນວຍໃຫ້ແກ່ການຂະຫຍາຍເນາະ ຂອງຍຸງລາຍເນາະ ເຊິ່ງເປັນເຮັດໃຫ້ວ່າ ເຮົາກໍມາເຫັນວ່າອັດຕາຄວາມໜາແໜ້ນຂອງຍຸງ ຫຼືວ່າອັດຕາການຊຸກຊຸມຂອງຍຸງນີ້ກໍຮູ້ສຶກວ່າມັນເພີ່ມຂຶ້ນ. ສະນັ້ນກໍມີຄວາມສ່ຽງທີ່ວ່າມັນຈະສາມາດເຮັດໃຫ້ເກີດມີການແຜ່ຂະຫຍາຍເປັນວົງກວ້າງຂອງພະຍາດດັ່ງກ່າວເນາະ. ນະ ທ້າຍນີ້ກໍຂໍຮຽກຮ້ອງເຖິງເນາະ ພໍ່ແມ່ປະຊາຊົນເນາະ ຊຶ່ງເປັນຜູ້ທີ່ຈະມີບົດບາດສຳຄັນທີ່ສຸດທີ່ຈະເຮັດໃຫ້ວຽກງານນີ້ມີຜົນສຳເລັດໄດ້ເນາະ. ຖ້າຫາກວ່າບໍ່ໄດ້ການຮ່ວມມືຈາກພໍ່ແມ່ປະຊາຊົນໃນການເຮັດອະນາໄມເນາະ ກຳຈັດທຳລາຍແຫຼ່ງເພາະພັນເນາະ ນ້ຳຍຸງລາຍເນາະ ຢູ່ໃນຂອບເຂດເຮືອນຊານຂອງພໍ່ແມ່ປະຊາຊົນນີ້ ກະພວກເຮົາກໍຈະບໍ່ສາມາດມີຜົນສຳເລັດໄດ້ໃນການວຽກງານຄວບຄຸມ ຫຼືວ່າຕ້ານໄຂ້ເລືອດອອກນີ້ເນາະ. ວ່າການຫົວໜ້າຫ້ອງການສາທາລະນະສຸກເມືອງສັງທອງ ໄດ້ຮຽກຮ້ອງທຸກພາກສ່ວນ ຕະຫຼອດຮອດປະຊາຊົນພາຍໃນເມືອງ ເປັນເຈົ້າການມີສ່ວນຮ່ວມໃນການອອກແຮງງານເຮັດອະນາໄມ, ຮັກສາຄວາມສະອາດ, ຄວາມເປັນລະບຽບຮຽບຮ້ອຍ, ກວດກາພາຊະນະ, ກະໂປະກະປ໋ອງບໍ່ໃຫ້ມີນ້ຳຂັງ, ພ້ອມທັງທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍ, ປະຕິບັດຫາບປໍ ແລະ ລ້ຽງປາ, ຫາງນົກຍຸງ ເພື່ອບໍ່ໃຫ້ເກີດມີໄຂ້ຍຸງລາຍແຜ່ລະບາດ.